ນາຍົກລາຍງານຂະແໜງບໍ່ແຮ່ໃນລາວບັນລຸເປົ້າເຖິງ 104% ໄດ້ສັ່ງກວດເຂັ້ມງວດທຸກໂຄງການ, ພ້ອມຍົກເລີກສຳປະທານໂຄງການທີ່ອ່ອນແອ. ຈາກການປະຊຸມສະພາແຫ່ງຊາດໃນວັນທີ 10 ພະຈິກ, ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ຂຶ້ນລາຍງານຜົນການດຳເນີນງານແຜນພັດທະນາເສດຖະກິດ ແລະ ສັງຄົມ 5 ປີ ແລະ ແຜນປະຈຳປີ 2025 ແລະ ອີກໜຶ່ງວຽກງານທີ່ສຳຄັນຄືຂະແໜງບໍ່ແຮ່. ໂດຍໃນ 10 ເດືອນຂອງປີ 2025 ນີ້, ການຜະລິດແຮ່ທາດສາມາດເຮັດໄດ້ສູງເຖິງ 36,175 ຕື້ກີບ, ເຊິ່ງບັນລຸເປົ້າໝາຍຂອງປີນີ້ໄປແລ້ວ, ປະຕິບັດໄດ້ຢູ່ທີ່ 104% ແລະ ເພີ່ມຂຶ້ນ 5% ເມື່ອທຽບກັບປີທີ່ແລ້ວ. ທ່ານນາຍົກຍັງລາຍງານຕື່ມວ່າ ພາບລວມ 5 ປີ 2021 ຮອດ 2025 ທີ່ຜ່ານມາ, ການຜະລິດບໍ່ແຮ່ຂອງພວກເຮົາບັນລຸເປົ້າໄປເຖິງ 202% ແລະ ການຈຳໜ່າຍໃນຕະຫຼາດພາຍໃນ ແລະ ຕ່າງປະເທດ ກໍບັນລຸເປົ້າໄປກວ່າ 160%, ຊຶ່ງພາກລັດຖະບານໄດ້ມີການຈັດລະບຽບ ແລະ ອອກກົດຄຸ້ມຄອງຢ່າງເຂັ້ມງວດສຳລັບຂະແໜງການນີ້, ໂດຍໄດ້ສັ່ງລະງັບການພິຈາລະນາໂຄງການພັດທະນາບໍ່ແຮ່ທຸກປະເພດທີ່ເປັນໂຄງການໃໝ່ທັງໝົດ ແລະ ກວດກາໂຄງການທີ່ເຄີຍອະນຸມັດໄປແລ້ວທັງໝົດ, ໂດຍມີການຈັດລະດັບດີ, ກາງ, ອ່ອນ ແລະ ອ່ອນຫຼາຍ ແລະ ໄດ້ມີການຍົກເລີກໂຄງການທີ່ອ່ອນແອ, ໂດຍຈະຖືກແຈ້ງເຕືອນກ່ອນ ແລະ ຖ້າຄົບກຳນົດແລ້ວຍັງບໍ່ປັບປຸງ, ລັດຖະບານກໍຍົກເລີກສຳປະທານທັນທີ. ນອກຈາກນີ້ຍັງໄດ້ອອກຄຳສັ່ງ 06/ນຍ ເພື່ອກວາດລ້າງການລັກລອບຂຸດບໍ່ແຮ່ຄຳ, ຕົກຄ້ອນ ແລະ ການຂຸດຄົ້ນແຮ່ຊາຍຕາມລຳນ້ຳຕ່າງໆຢ່າງເຂັ້ມງວດ. ລັດຖະບານຄາດການວ່າທ້າຍປີ 2025 ນີ້ ການຜະລິດບໍ່ແຮ່ຈະບັນລຸເປົ້າໄປເຖິງ 129% ແລະ ການສົ່ງອອກຈຳໜ່າຍທັງໃນປະເທດ ແລະ ໄປຕ່າງປະເທດ ຈະເຮັດໄດ້ 100% ຕາມເປົ້າໝາຍຂອງສະພາ. ທຸກທ່ານຄິດເຫັນແນວໃດ? ຄອມເມັນເຂົ້າມາລົມກັນໄດ້. ທ້າຍນີ້ຂໍຝາກທຸກຄົນ ກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ເພື່ອບໍ່ພາດຂ່າວສານດີໆຈາກພວກເຮົາ Target Magazine.